ສະບາຍດີເດີ ເອື້ອຍເດີມ. ໂດຍ ສະບາຍດີເດີ. ໂດຍ ສະບາຍດີເອື້ອຍ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງ ແມ່ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດທຸກຜູ້ທຸກຄົນເດີ. ສະບາຍດີ. ໂດຍ ສະບາຍດີ. ມາ ເອົາລົງເລີຍ ເອົາລົງເລີຍກໍໄດ້ເຈົ້າ. ເອົາລົງເລີຍຫວາ? ໄປເລີຍ ໄປ. ບໍ່ ກໍຊິງັດນີ້ເດ້. ລົງເລີຍ. ປຸ້ມ. ນີ້ບັດແລ້ວນັ້ນ. ໂອເຄ ພີ່ນ້ອງ ເປີດພາບມາມື້ນີ້ ຢູ່ທາງບ້ານນ້ອງເອື້ອຍເດີມອີກເດີ ພີ່ນ້ອງເອີຍ. ມາມ້າງເຮືອນເກົ່າຂອງເອື້ອຍເດີມ ພີ່ນ້ອງເອີຍ. ກໍມາຊ່ວຍເພິ່ນ ທາງທີມງານເຂົ້າມາ. ພຸ້ນ ບ່າວມິກ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ. ໄປ ມີແຕ່ເບິ່ງທີມງານເຮົາ ແຕ່ບ່າວສາຍມາກ່ອນແລ້ວ ຍັງບໍ່ທັນອັບເດດພີ່ນ້ອງເອີຍ. ບ່າວມິກ ສະບາຍດີເດີບ່າວມິກ. ມາເລີຍ ມາໃກ້ແທ້. ແນວໃດ ໄດ້ຍິນບໍ່ໄກ່? ສະບາຍດີເດີ. ເນາະ ເອົາໄມ້ໃຫ້ ໄດ້ລະໄມ້ບ່າວຊາຍໃຫ້ບ່າວມິກນີ້. ສະບາຍດີເດີ. ມັນຮ້ອນແລ້ວມັນ ມີແຕ່ຢາກ ຮະ? ບໍ່ມີສຽງຊິເວົ້າເດ້. ກິນນ້ຳບໍ່? ຊິເອົານ້ຳ ກິນບໍ່ນ້ຳ? ພີ່ນ້ອງເອີຍ ບາງຢ່າງຂຶ້ນຫຼັງຄາຈົນສັ່ນ ພີ່ນ້ອງເອີຍ. ແຕ່ຫຼັງຄາພຸ້ນແຫຼະ ມາຮອດຕັ້ງແຕ່ຫຼັງຄາ ແຕ່ວ່າບໍ່ທັນອັບເດດ ທາງອ້າຍໆເພິ່ນອັບເດດ ພີ່ນ້ອງເອີຍ. ຢູ່ບໍ່ເປັນ ວຽກເບົາ. ຢູ່ບໍ່ໄດ້ນ້ອງເດີມ ເອື້ອຍເດີມ ຂ້ອຍເອີ້ນແຕ່ນ້ອງເດີມ ເອີ້ນຜິດຕະຫຼອດພີ່ນ້ອງ. ນີ້ ສະບາຍດີເດີ ເອື້ອຍນິດ. ສະບາຍດີເດີ. ໂອ້ ເຮັດຫຍັງຢູ່ນີ້? ມາຊ່ວຍນ້ອງ ບໍ່ໄດ້ນັ່ງພັກຜ່ອນ. ໂອ້ ຮ້ອນແດດກໍເລີຍມານັ່ງພັກຜ່ອນກ່ອນຄາວໜຶ່ງ ວ່າຊັ້ນ. ໂດຍ ໂດຍ ໃຫ້ວ່າຝົນຕໍ່ອີກ. ທາງເທິງໃຫຍ່ຫຼາງແລ້ວ ບໍ່ເຈັບເບີໂທລະສັບ. ແຕ່ວ່າໃສ່ຊິແລ້ວແລ້ວເນາະ. ຂຶ້ນມາສູງກໍໄດ້ ໄດ້ຢູ່ ຄືບໍ່ເຮັດບໍ່ໄດ້ເດ້. ລົງຄຸມນ້ຳສ້າງເດ້ຫຍັງວະ ລົງຄຸມນ້ຳສ້າງ ຄືວ່າບໍ່ເຈັບເນາະ. ນ້ອງເດີມມາເປັນຢູ່. ສະບາຍດີເດີ ນ້ອງເອື້ອຍເດີມ. ໂດຍ ສະບາຍດີເດີ. ໂດຍ ສະບາຍດີເອື້ອຍ. ແມ່ນແຫຼະ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງ ແມ່ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດທຸກຜູ້ທຸກຄົນເດີ. ສະບາຍດີ. ໂດຍ ສະບາຍດີ. ມາຊ່ວຍເອື້ອຍເດີມອີກມື້ນີ້. ໄວ້ ຄືງຽງນັ້ນນັ້ນ ບ່າວມິກ ບ່າວມິກ ລອງໄດ້ເອື້ອຍເດີມ. ລັກໄປເລີຍ ລັກໄປເລີຍ ໄອໂຟນ. ໂອ້ ຖືວ່າໃຊ້ກຳລັງ. ກຳລັງຂະໜາດເນາະ. ສະບາຍດີເດີ ເອື້ອຍໜູນາ. ສະບາຍດີເດີ ພໍ່ແມ່ FC ທາງບ່າວຊາຍເນາະ. ບໍ່ມີຫຍັງ. ໂດຍ ໃຫ້ເອື້ອຍໜູນາຈັບກ້ອງໃຫ້ກ່ອນ ພີ່ນ້ອງເອີຍ ດຽວບ່າວຊາຍໄປຊ່ວຍເຂົາກ່ອນ. ຕົວໃດ? ເອົາ ເປັນຫຍັງ? ໂອ້ຍ ເບິ່ງທາງນີ້ເດ້ ຕໍ່ທາງນີ້ ທາງນີ້. ຕະປູ ຕະປູ 10 ບໍ່ຈັກ. ງັດເອົາເບິ່ງ ເອົາກ່ອນ. ງັດກໍບໍ່ໄດ້ອີກ ມັນບໍ່ມີອັນນັ້ນ ຄົນຈັບອີກ. ໄອ້ພົນ ເອົາອອກນີ້ກ່ອນຊະ ມີແຕ່ເອົາອອກກາງມັນກ່ອນ ແລ້ວກໍເອົາລົງ ເອົາງັດຢູ່ລຸ່ມເອົາຊະ ມັນຈຶ່ງອັນນັ້ນຊະ. ເຮົາບໍ່ຮູ້ ຄືເຫຼືອສາວນິດທາງນັ້ນ. ກໍເຄິ່ງແລ້ວເນາະ ດຽວທາງນີ້ ຕອນນີ້ເຮົາເອົາແລ້ວນີ້ນະ ກໍຊິແຍກ ໂອ້ ໂອ້ ໂອເຄ. ນ້ຳໜັກລົງເລີຍບັດນີ້ 80 ຈາກ 70 ເຫຼືອ 65 ຈະໄດ້ອີກບັດນີ້ ນີ້ບໍ່? ມັນກໍ ຢ້ານມັນຫຼົມ ບໍ່ ເຂົາບີບ ຈະໄດ້ ມີທາງນີ້ບໍ່? ນີ້ບໍ່? ເອີ ແມ່ນ ຕໍ່ຕົວນີ້ ຕໍ່ຕົວນີ້ ແລ້ວກໍດຽວລົງເລີຍຊະ ໄດ້ໄດ້ບັດ ລົ້ມເລີຍໄດ້ບັດນີ້ນະ ລົ້ມເດ້. ເອົາອອກໄດ້ ເອົາບໍ່ລົ້ມເນາະ ບໍ່ລົ້ມ ອອກແລ້ວກໍໄດ້ບີບ ລົ້ມໄປອີກ ບີຕົວນີ້ແລ້ວຍັງຄາບີຕົວນັ້ນ. ເອົາເລີຍ ເອົາເລີຍ ນີ້ເນາະ ໂດຍ ໂດຍ ເອົາເລີຍຕົວນັ້ນ. ຄ່ອຍໆເດີ ຊິຈັບ. ເອົາໄປເລີຍ ນະ ເອົາເລີຍ ໄດ້ບໍ່? ນ້ອງເດັ່ນແບບ ເອົາໃສ່ຕິ ໄປດຶງກັບເຈົ້າ ບໍ່ ເອົາລົງກ່ອນ ຕອກອອກ ເອົາລົງ ເອົາລົງປ້ານຊື່ໆນະ. ນີ້ ອ້າຍ ເອົາລົງທາງນີ້. ເອີ ເອົາລົງທາງ ທາງນີ້. ໂອເຄ ໂອເຄ. ຕາຍທີ່ໜາວ. ຮະ? ໜາວ. ນ້ອງໄດ້ຈັກພາສາ ຈັກ ເອີ້ນອ້າຍໄປກ່ອນ. ແມ່ນ. ແລ້ວກໍລຸ້ນດຽວຈ້ະ. ເອີ ຈັກ ຮຽນລຸ້ນດຽວ ເນາະ ຈັກປີ? 18 18. ບໍ່ວ່າ ທີ່ກັນແຫຼະ ສ່ຽວກັນໄດ້. ໄດ້ອີກ ເຫັນບໍ່? ຂ້າງໆບໍ່? ເອີ ເອົາອອກເສົາໜຶ່ງເດີ. ຕົວໃດ? ເອົາເສົາຕົວນີ້. ຕົວນີ້ບໍ່? ຕົວໃດ? ເອີ ສາວນິດຈັບເດີ. ເອົາພາກ່ອນ ພາກ່ອນ. ຕົວໃດ? ນີ້ໆ ມາເອົາອອກຕົວນີ້. ຕົວນີ້ບໍ່? ນີ້ໆ ບ່ອນບ່າວສາຍຈັບນີ້ ຈັບວີກາງຫັ້ນ ເອົາລົງວີກາງກ່ອນ. ນີ້ບໍ່? ເອົານີ້ອອກບໍ່? ນີ້ ຕົວນີ້ ຈັບເສົາ. ຮະ ຈັບ ຈັບເສົາ. ບໍ່ໜັກດອກ ເຄິ່ງຊື່ໆ. ໂອເຄ ເລີຍວີກາງ. ເລົ່າບໍ່ໄດ້ຕິ? ປະເລີຍເບິ່ງພຸ້ນ ປະເລີຍເບິ່ງພຸ້ນ ບໍ່ເປັນຫຍັງດອກ. ປະເອົາກ່ອນ ປະ ປະເບິ່ງພຸ້ນ. ເອົາຕົວນີ້ ເອົາລົງວີກາງນີ້. ອອກແລ້ວບໍ່? ອອກແລ້ວບໍ່? ໄດ້ຢູ່. ເອົາລົງເລີຍ ເອົາລົງເລີຍກໍໄດ້ເຈົ້າ. ເອົາລົງເລີຍຫວາ? ເອີ ໄປເລີຍ ໄປເລີຍ. ມີແຕ່ທາງບຸນນີ້ອອກແລ້ວກໍຍັບອອກເລີຍ ບໍ່ຄ່ອຍຂຶ້ນນີ້. ຍັບໄປແລ້ວ ໄອ້ພົນ ທັງເລີຍ ທັງເລີຍ ໄອ້ພົນ. ໂອເຄ. ໄອ້ຍັບອອກບັດນີ້ ອອກເລີຍ. ເອົາລົງເລີຍ ອ້າຍ ອອກເລີຍ ອ້າຍ. ອອກເລີຍ ລົງມາແນວນີ້ເລີຍບັດນີ້. ຈະເອົາລົງເລີຍໄດ້ນີ້. ບູ ເອົາລົງສາຍນີ້. ບໍ່ ກໍຊິງັດນີ້ເດ້. ລົງເລີຍ. ປຸ້ມ. ນີ້ບັດແລ້ວນັ້ນນີ້. ບັດແລ້ວຄືສຳບາຍເນາະ. ບໍ່ໄດ້. ຈິງແລ້ວ ເອົາເປັນ ບໍ່ໄດ້ຊ້ຳ. ໂອ້ ຕະປູ 10 ບໍ່ຈັກ. ຕະປູໃຫຍ່ສຸດ. ໂອ້ ຈັກຕະປູຫຍັງເນາະ. ບໍ່ອອກ. ເອົາຕົວນີ້. ໂອເຄ ໄດ້ແລ້ວເສົາໜຶ່ງ. ເຫຼັກງັດ ໃຊ້ເຫຼັກງັດ ມາງັດໄວ້ ງັດເລີຍກັນ. ງັດເລີຍ ບໍ່ມີຫຍັງດຳ ຮຽບຮ້ອຍ. ໂອເຄ ເບິດ. ເພິ່ນເຊື່ອນແລ້ວເພິ່ນຊິວ່າ ຕະປູ ອັນ ກໍເຮັດໄປ. ໄປເຮືອນ ກັບໄປເຮືອນ ພໍດີເປະເລີຍເດ້ ຍາມເດີ ເອົາໄປໃສ່ເລີຍ ແມ່ນບໍ່? ລາ ຮະ ເປະເລີຍເດ້ນີ້ ບ່າວຝົນ 06 ບໍ່ແມ່ນເນາະ ພຸ້ນ ພຸ້ນ ເບື້ອງພຸ້ນ ງັດ ເອີ ຈັ່ງບໍ່ຖືກໄປ ໄດ້ບໍ່? ຫ້ວຍ ຫ້ວຍ. ເບິດ ຮຽບຮ້ອຍເນາະ ມີແຕ່ເກັບມ້ຽນເດ້ບັດນີ້ເນາະ. ພີ່ນ້ອງ ເສັດຮຽບຮ້ອຍ ພາກັນນັ່ງ ແລ້ວຖ່າຍບໍ່ ບໍ່ສະ ສະບາຍດີເດີອ້າຍ. ໂດຍ ສະບາຍດີພີ່ນ້ອງເອີຍ. ຖ່າຍດົນແລ້ວ 11 ນາທີແລ້ວເດ້ ເປີດ ການ ຫຶ ການນະ FC ສົ່ງມາ ເປັນພິການ. FC ເປັນພິການ. ເອີ FC ຢູ່ໄທ ເດີນຍ່າງຢູ່. ເຫຼື້ອມ ທາງນີ້ເຫຼື້ອມ. ເຫຼື້ອມບໍ່? ບໍ່ເຫັນ. ທາງນີ້ ເອີ ໄດ້ຢູ່. ມັນເປັນວ່າຍ່າງຢູ່. ໂອ້ ປະມານ ພິການ ສີ່ຫ້າ ເວົ້າບໍ່ໄດ້ໃດ ເວົ້າບໍ່ໄດ້ເລີຍ. ປາກກໍບໍ່ໄດ້ ແຕ່ວ່າເບິ່ງ ພິການ ພິການໝົດເລີຍ ປາກຍັງ ເອີ ແບບຍ່າງແບບເບື້ອງໜຶ່ງເລີຍ. ເພິ່ນສົ່ງມາຫຼາຍຮູບຢູ່ພີ່ນ້ອງ. ນີ້ສົ່ງມາ ແຕ່ໄອ້ຕົ້ນເພິ່ນເນາະ ມາລົງທາງ ເນາະ ຄັບຜົມ ຄັບ. ສົ່ງມາລາວ ເພິ່ນໂທມາເອງ. ນີ້ພີ່ນ້ອງ ໂອ້ ພິການ ແຕ່ຢູ່ໄທພີ່ນ້ອງເນາະ. ກັບມື້ວານນີ້ກໍຢູ່ບ້ານກະປືນີ້ ນີ້ ໃຊ່ ກໍຈັກໜ້ອຍຊິເຂົ້າໄປ ກະປືບໍ່? ນີ້ ນີ້ຄືຮູ້ຈັກ ນີ້ຈ່ອຍເລີຍ. ໂອ້ ໃຜເດ້ນ້ອງ ເຮືອນທາງໃດເຮືອນເພິ່ນ? ຕໍ່ໜ້າໂຮງຮຽນນັ້ນ. ຕໍ່ໜ້າໂຮງຮຽນ ໂອ້ ອັນນັ້ນເນາະ ຢູ່ຈຸລາບໍ່? ກະປື ຮະ? ຢູ່ກະປື ກະປື ກະປືນີ້ ໜ້າໂຮງຮຽນເຮືອນ. ໄປ ຍັງບໍ່ທັນເສັດນີ້. ເອີ ຊອຍໄປນີ້ ຈ້ວມໆ ຕົວນັ້ນແຫຼະ. ແລ້ວເລີຍ ແລ້ວກຳລັງລົມຢາຕຸ່ມ ລົມບາດດຽວໄດ້ບໍ່? ຝາກນີ້ໄດ້ລົມບາດດຽວ ຝາກບ່າວພົນ ບ່າວພົນແຂງແຮງດີ. ນ້ຳໜັກລົງເລີຍ ນ້ຳໜັກລົງເລີຍ. ງັດກ່ອນ ບໍ່ມີ 5 ໂລແລ້ວບໍ່? ລົດເລັ່ງເລີຍກໍດີນະ ຂ້ອຍແຮ່ງຢາກໄດ້ນ້ຳໜັກລົດ. ຈະນ້ອຍເດ້ ຈະນ້ອຍ ມາກໍ່ຊອຍແດງ. ໂອ້ ກໍ່ຊອຍ ກໍ່ບໍ່ ດິນ ກໍ່ແລ້ວເອົາດິນເຂົ້າ ອັນນີ້ຄົນໃສ່ລົດຈັກ. ໃຫຍ່ບໍ່? ໃຫຍ່ບໍ່? 3 ແມັດ 3 ແມັດ 5 3 ແມັດ 5 3 ແມັດ 5. ໃຫຍ່ ບໍ່ ຂຶ້ນ 3 ແມັດ 5 ບໍ່ ບໍ່ກວ້າງ ບໍ່ຍາວ ປະມານນັ້ນ ວ່າປະມານ 4 ແມັດພໍດີ 4 ຄູນ 4 4 ຄູນ 4 ກວ້າງນັ້ນແຫຼະ 3 ແມັດ 5 ກໍສ່ຳຫ້ອງນ້ຳຫັ້ນແຫຼະ ມັນຢາກນ້ອຍເນາະ ຫ້ອງນ້ຳຫັ້ນແຫຼະ. ແຕ່ຂອງຫ້ອງນ້ຳຢູ່ເຮືອນຍັງ ແມ່ນບໍ່ພົນ? ຫ້ອງນ້ຳຢູ່ເຮືອນກໍ 4 ຄູນ 4 ເດ້. ກັນແຫຼະ 3 ແມັດ 3 ແມັດເນາະ ກໍຍັງສ່ຳນັ້ນເນາະ 4 ຄູນ 4 ນະ ພໍດີໂລດ 4 ຄູນ 4 ໃບເດີ. ບັນຍາກາດຕິດຕະປູທາງເບື້ອງນັ້ນ ໃສ ຕົວນີ້ບໍ່? ແມ່ນ ແມ່ນ ເປັນ ຍັງອັນນັ້ນເດ້ ຜາ ຍັງຜາ ເຮືອນເກົ່າເຮືອນແກ່ນັ້ນເນາະ. ງັດອອກກ່ອນນ້ອງເດີມ. ຄົບເລີຍທີມງານ. ສະບາຍດີກ້ອງ. ສະບາຍ ສະບາຍດີ ແລ້ວລະ. ເອີ ຄິດວ່າຍັງ ຖ່າຍແຕ່ດົນແລ້ວບໍ່? ດົນແລ້ວ 11 ຊິບໍ່ປິດຄລິບບໍ່? ຄິດວ່າຍັງບໍ່ທັນ ກຳລັງຖ່າຍຄລິບ 11 ນາທີບາງຢ່າງນີ້. ຂ້ອຍຢ້ານບໍ່ໄດ້ ຂ້ອຍກໍເລີຍປິດກ້ອງກ່ອນ. ມັນໂດກໝົດເດ້ນີ້ ກຽມຫັກນະ ຄືນັ້ນຂຶ້ນກັບບ່າວຕຽງນະ ມັນຊິຫັກ. ທາງເທິງນີ້ ຂຶ້ນບາງຢ່າງທາງເທິງນີ້ ໂອ້ຍ. ທຳອິດວ່າຊິເຮັດເຮືອນນ້ອງເດີມຫັ້ນ ຍັງມຸງຊື່ໆເນາະ ມຸງແລ້ວເອົາຜ້າກະຈາດມາໃສ່ຫັ້ນນະ ຕອນທຳອິດໄດ໋ ພໍດີໄປເບິ່ງໄມ້ໝົດເລີຍເດ້ ໂດກໝົດເລີຍ. ເອີ ເວົ້າກັບບ່າວຕຽງກະເທືອນກະ ຫາເງິນຊື້ດິນລະຊະ ຊື້ດິນນຳເອື້ອຍເພິ່ນວ່າ. ອໍ ຕອນຊິເຮັດເຮືອນນີ້ຫວາ? ໂດຍ ແລກໆແຫຼະພີ່ນ້ອງເອີຍ ຢູ່ນີ້ແຫຼະ ຊ່ອຍຄົນແລກໆກະຢູ່ນີ້ແຫຼະ ຊ່ອຍກໍຊ່ອຍອ້າຍນ້ອຍແຫຼະ ບໍ່ໄດ້ຊ່ອຍນ້ອງເດີມດອກ ນ້ອງເດີມນັ່ງຢູ່ຫັ້ນ ນ້ອງເດີມວ່າ ນ້ອງກະທຸກເດ້ ຄືບໍ່ຊ່ອຍນ້ອງນະ. ອ້າວ ແມ່ນບໍ່? ກໍເລີຍວ່າມາເບິ່ງເຮືອນນີ້ ເຮືອນຈະ ເອີ ກໍແມ່ນແຫຼະ ແຕ່ວ່າ ກະວ່າທຳອິດໄປກັບບໍ່ເຈັບ ກະແນວບໍ່ເຈັບໄດ້ຫາ ວ່າຈັກວ່າຢູ່ນີ້ນະ ເຮືອນຫຼັງນີ້ນະ ທຸກໆວ່ານະ ເຮືອນໂຕນີ້ແຫຼະ ຢູ່ນີ້ມັນຢູ່ເດ້ ແຕ່ບໍ່ ເຈົ້າຂອງບໍ່ຢູ່ເຮືອນນີ້ນະ ວ່າຢູ່ໃສ ເພິ່ນພຸ້ນໄປຢູ່ທົ່ງວາຍຫັ້ນ ເພາະວ່າບໍ່ມີໃຜເດ້ ນ້ອງເດັ່ນກະບໍ່ທັນຮູ້ດອກວ່ານ້ອງເດັ່ນມີເດ້ ແຕ່ວ່າຮູ້ວ່າມັນມີນ້ອງຊາຍກັບເອື້ອຍແຫຼະຢູ່ນຳກັນ ບໍ່ມີພໍ່ມີແມ່ ພີ່ນ້ອງເອີຍ. ວ່າງໃດ ນະ ບາດແລ້ວບໍ່? ບໍ່ວ່າ ບໍ່ເຂົ້າ ແຕ່ວ່າສ່ຳນັ້ນ ກໍເລີຍວ່າ ເລີຍວ່າຖ້າບາດນີ້ພີ່ນ້ອງເອີຍ ຖ້າ ແລ້ວຖ່າຍໄດ້ໜ້ອຍແລ້ວ ບໍ່ຄ່ອຍໃຫ້ຖ່າຍ ບ່າວຕຽງກໍຖ່າຍ ຊ່ອຍ ຍັງບໍ່ທັນເຮັດໄດ້ເຮືອນ ນັ່ງຢູ່ຫັ້ນແຫຼະ ໂຊກັນ ຊິເມືອນະ ຄ່ຳແລ້ວເດ້. ນ້ອງເດີມວ່າ ຄືພວກອ້າຍຄືບໍ່ຊ່ອຍ ຄືບໍ່ຊ່ອຍນ້ອງວ່າ ເປັນຫຍັງ ນ້ອງກໍທຸກເດ້ ພໍ່ແມ່ກໍບໍ່ມີ ຢູ່ມີແຕ່ສອງຄົນກັບນ້ອງຊາຍ. ໃສເຮືອນເຈົ້າ? ນີ້ເດ້. ໂອ້ຍ ຂ້ອຍກໍຫາແຕ່ພວກເຈົ້າແຕ່ດົນແລ້ວ ຂ້ອຍຫາເພິ່ນແຕ່ດົນແລ້ວນະ ແຕ່ບໍ່ເຫັນ ພໍດີມື້ນັ້ນເພິ່ນມາ ຈຸດເລີ່ມຕົ້ນເລີຍເນາະ ຄລິບແລກເລີຍ. ຖ່າຍກໍໃຫ້ບ່າວຕຽງລະຖ່າຍ ໄຫ້ເລີຍມື້ນັ້ນ ຖ່າຍລະໄຫ້ເລີຍ. ມ່ວນເດ້ໄປຕອນນັ້ນ ໄປຊ່ອຍຄົນ ໄປເປັນທີມເປັນທີມ ພີ່ນ້ອງເອີຍ. ເອີ ດັງໄຟຫັ້ນແຫຼະ ໜາວຕອນເຊົ້າ. ນີ້ເດ້ລະ ເວົ້ານີ້ ບ່າວມິກ ບ່າວມິກເຮົານີ້ ຄົນຊື່ ຊື່ຫຼາຍຊື່ເດ້ ຊື່ບ່າວມິກ ບ່າວຫຼ້າ. ເປັນພະລັງ. ຮຽບຮ້ອຍ ໝາງ ໝາງບໍ່ຍາກ ບໍ່ເຖິງມື້ໜຶ່ງ ບັດເຮັດນັ້ນສີ່ຫ້າມື້. ໂຈມ ເອີ ກໍໂຈມໄປແຕ່ພຸ້ນມາພີ້. ຕອນອັນນັ້ນຕອນເຮັດນີ້ເນາະ ໃສ ວ່າຕອນເຮັດທຳອິດຍ້າຍແຕ່ນີ້ບໍ່? ຍ້າຍເດ້ ຍ້າຍເຮືອນຄົວມານີ້. ກໍເຮັດນີ້ແຫຼະ ເຮືອນເພິ່ນຢູ່ນີ້ ກໍນີ້ ນີ້ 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 ນັ້ນແຫຼະເຮືອນ ພໍດີຫີນຫັ້ນເນາະ ມັນຫັ້ນນັ້ນແຫຼະ. ໝ່ອງສາວນິດນັ່ງພີ່ນ້ອງເອີຍ ເພິ່ນນັ່ງພັກ. ເມື່ອຍບໍ່? ເພິ່ນຊິເຮັດຫ້ອງນ້ຳເດ້. ບໍ່ທັນມີຫ້ອງນ້ຳບໍ່? ມີຢູ່ ແຕ່ວ່າມັນບໍ່ມີແນວແອ້ມ ເຮັດເຮືອນຕອນນັ້ນມັນບໍ່ເຫຼືອຊ້ຳ ບໍ່ພໍ. ເພິ່ນເຮັດເຮືອນຕອນນັ້ນ. ໂອ້ ເອົາອັນນີ້ແອ້ມໄດ້ຢູ່ ຍັງໄດ້ຢູ່ ຍັງດີຢູ່ໄດ໋ແຜ່ນມັນ. ຍັງດີໄດ້ແລ້ວ ຊ້ຳບໍ່ແມ່ນລະເຮັດຫ້ອງນ້ຳນັ້ນ ບໍ່ເຫັນ ແນມກໍເຫັນເລີຍເນາະ. ນີ້ອ້າຍນ້ອຍນີ້ກໍ ໂອ້ຍ ບໍ່ໄດ້ຈັກເທື່ອຫ້ອງນ້ຳລະ. ນີ້ກໍຫ້ອງນ້ຳ ແຕ່ວ່າ ໃສ ໝ່ອງນີ້ ເອີ ຫ້ອງນ້ຳອ້າຍນ້ອຍເດ້. ກາງຄືນໄດ້ຢູ່ ໃສ ວ່າຖ່າຍກາງຄືນໄດ້ຢູ່. ມີດ ມີດ ບ່າວມິກ ເອີ ມີດຫັ້ນ ເຫັນບໍ່? ນ້ອງເດີມສຽບໄວ້ແຕ່ດົນເລີຍ. ນີ້ທາງຫຼັງນີ້ ຕີກ້ອງໄວ້ເລີຍ ຈູດ ຈູດຢູ່ນີ້ກໍໄດ້ ຈູດ ໂຕນີ້ເກັບໄວ້ ນ້ອງເດີມນີ້ ຍັດໃສ່ກະສອບ ຍັດໃສ່ກະສອບ ແລ້ວກໍດັງໃສ່ເຕົານີ້ ໄດ້ເລື່ອງເດ້ນີ້ ລຸກດີເດ້ນີ້ ພໍດີເປັນຖ່ານ. ດັງໃສ່ເຕົາ ຈະດັງເຕົາເນາະ ເກັບໄວ້ໃສ່ກະສອບໂຕນີ້ ເອົາກະສອບມາໃສ່ ຮຽບຮ້ອຍພີ່ນ້ອງເອີຍເນາະ ມີແຕ່ພຸ້ນແຫຼະ ມື້ ສັນວັນດີ ມື້ອື່ນ ໂອ້ ເຮືອນຄົວມື້ໃດກໍໄດ້ ມື້ໃດກໍໄດ້ ແຕ່ມື້ສັນເນາະ ນ້ອງເດີມ ມື້ໃດ ມີແຕ່ ອ້າຍແດງເພິ່ນຊິເລີ່ມ ມື້ອື່ນນີ້ແຫຼະເພິ່ນຊິເລີ່ມ ແຕ່ວ່າມື້ອື່ນທາງອ້າຍກໍຊິໄປສັ່ງນັ້ນກ່ອນ ມື້ອື່ນ ຫຼືວ່າມື້ນີ້ ມື້ອື່ນໄດ້ສັ່ງ ພໍດີຊ່າງເຂົ້າມາມື້ອື່ນເລີຍ ລາວກໍ ລາວຂຸດຫຍັງເດ້ລະ ຂຸດຕີນເສົາຕີນຫຍັງ ຊິຖາມທາງແມ່ໆເພິ່ນກ່ອນວ່າ ເພິ່ນຊິເຮັດເສົາຖອກເອງ ຫຼືວ່າຊື້ເສົາຫັ້ນນະ ຊື້ເສົາກໍຊື້ເສົາມາໃສ່ເລີຍ ຄືເສົາປູນເນາະ ເອົາແບບນັ້ນເອົາ ນັ້ນແລ້ວມັນຈັ່ງງ່າຍເນາະ ປະມານສີ່ເສົາເນາະ ນີ້ ສີ່ເສົາ ຫົກເສົາແລ້ວງາມ ເຮືອນມັນບໍ່ຄືນະສີເນາະ ເຮືອນຄົວເຮືອນຫຍັງກໍຢ່າ ມັນກໍບໍ່ຄືນະ ມັນບໍ່ແມ່ນເລົາເກົ່າ ເລົາເກົ່າ ເສົາປູນນັ້ນແຫຼະ ເສົາປູນ ປະມານຫົກເສົາ ເສົາໜາເນາະ ໜາ 12 ນັ້ນແຫຼະເນາະ ເພາະວ່າເທ ເດ້ ຂະໜົມ ຫິວເຂົ້າກິນເດີ ແມ່ພິມເພິ່ນຊື້ຢູ່ຮ້ານອ້າຍແຫຼະ ເພິ່ນ ແລກເພິ່ນວ່າຊິຊື້ຂອງຢູ່ຂອງກິນເພິ່ນເນາະ ບ່າວນົງວ່າ ຈັກຊິເຮັດຢູ່ໃສ ອີ່ຕົນນ້ອງເດີມ ນ້ອງເດີມຢູ່ຜູ້ດຽວອີກບາດນີ້ ທຳອິດວ່າເອື້ອຍເພິ່ນຊິຢູ່ ມັນເອື້ອຍເພິ່ນກໍວ່າຄະລຳເດ້ ເພິ່ນກໍເມືອກ່ອນ ອັນນີ້ກໍເຮັດໃຫ້ນ້ອງເພິ່ນເຮັດກິນເຮັດຫຍັງ ໂອ້ຍ ຍາກ ເລີຍບອກແມ່ເພິ່ນວ່າ ມີແຕ່ຫັ້ນແຫຼະ ຊື້ ເພິ່ນຊື້ຂະໜົມ ຫິວກໍດຶງກິນໂລດ ກິນໂລດເດ້. ໂອ້ ຂ້ອຍຢາກກິນຂະໜົມຍົກມືຂຶ້ນ ບໍ່ໄດ້ ບໍ່ໄດ້ເຮັດວຽກເດ້ ແຈກໂລດ ຈົບຄລິບໄວ້ ຈົບຄລິບໄວ້ ຈະບໍ່ກິນກໍແຈກນຳເດັກນ້ອຍນຳແດ່ເວີຍ ຖ່າຍເລີຍ ພີ່ນ້ອງເອີຍເນາະ ຮຽບຮ້ອຍບັດນີ້ເນາະ ໝົດເລີຍແຫຼະນີ້ ແລ້ວໝົດ ມີແຕ່ອະນາໄມ ອະນາໄມກອງຢູ່ນີ້ ອະນາໄມ ເຈົ້າຈູດ ຈູດຍິນບໍ່? ຈູດໂຕນີ້ດັງໄຟຕອນເຊົ້າ ແລ້ວໂຕນີ້ເກັບໄດ້ ໃສ່ກະສອບຍິນບໍ່? ສອບໄວ້ເດີເວີຍ ດັງຟືນ ຫາຟືນຍາກເດ້. ບໍ່ໄດ້ງ່າຍເດ້ທ່ານ ໂອ້ຍ ນີ້ເພິ່ນໄປຫາກັບເອື້ອຍເພິ່ນພຸ້ນເດ້ ທົ່ງຫວາຍພຸ້ນ ເພິ່ນໄປເດ້ ຕອນຊິຂຶ້ນເຮືອນນີ້ ມັນບໍ່ມີແຫຼະ ຟືນ ຟືນ ຟືນນີ້ເດ້ ດັງນີ້ ໄປຊື້ສອບ ພີ່ນ້ອງເອີຍເນາະ ສະບາຍເດີ ຊ່ອງບ່າວພົນ ຄັນວ່າຊື້ຖ່ານກໍຖ່ານສອບໜຶ່ງ 20 ປາຍພັນເດ້ 26 ເນາະ ນີ້ເນາະ ແພງເດ້. ໃສ່ຂ້ອຍນີ້ ປີແລ້ວພີ່ນ້ອງເນາະ ໝົດເລີຍທີມງານ ມີແຕ່ບ່າວຕູນບໍ່ໄດ້ມາ ເພິ່ນອອກມາບໍ່ໄດ້ ອັນນີ້ຕໍ່ໃຫ້ນ້ອງຕິ ໃຊ້ບໍ່ໄດ້ເດີ ໄປຊື້ຈັກໜ່ອຍ ຕັດອອກກ່ອນ ຕັດຕໍ່ ຫຼືບໍ່ ມື້ໜຶ່ງເນາະ ຖອດອອກເລີຍເນາະ ຖອດອອກມື້ໜຶ່ງ ໃສ່ກາວບໍ່? ກາວເດ້ ນ້ອງເດັ່ນເຮັດ ມື້ນັ້ນນ້ອງເດັ່ນນະຈັດການ ບໍ່ ກິນບໍ່ໄດ້ ເຈັບຄໍ ຂອບໃຈຫຼາຍ ໄດ້ຕາມດຳເນີນ ຕາມເບິ່ງອ້າຍແດງວ່າມື້ອື່ນນີ້ ເພິ່ນວ່າມື້ອື່ນ ແຕ່ວ່າເພິ່ນຢ້ານບໍ່ໄດ້ເຮັດມື້ອື່ນ ເພິ່ນຊິລົງເມືອນັ້ນກ່ອນເພິ່ນວ່າ ແຕ່ວ່າອ້າຍຊິສັ່ງມື້ອື່ນກ່ອນ ສັ່ງໂຕໃດຫັ້ນແຫຼະ ຊິຖາມປຶກສາທາງທີມງານ ແລ້ວກໍຖາມທາງແມ່ເພິ່ນແດ່ນະ ວ່າຊິໃຫ້ເຮັດແບບໃດ ເອົາເສົາປູນເລີຍບໍ່ ຊື້ເສົາແບບເທເອົານະ ເຮົາເທກໍໃຫ້ເພິ່ນເທເລີຍ ເພາະວ່າເພິ່ນໄລ່ໝົດເດ້ ເຫຼັກອີ່ຫຍັງຫັ້ນນະ ກໍເອີ້ນວ່າຈ້າງເພິ່ນກໍແບບໃດ ແມ່ເພິ່ນບອກ ເພາະເຮົາກໍບໍ່ໄດ້ຖາມອ້າຍແດງລະອຽດເດ້ ເພາະວ່າທາງແມ່ພິມກັບອ້າຍແດງເດ້ເວົ້າລາຍລະອຽດຫັ້ນນະ ຈ້າງອີ່ຫຍັງ ຄ່າສ້າງຄ່າຫຍັງ ແລ້ວກໍຄ່າເຮັດອີ່ຫຍັງແບບໃດແບບໃດຫັ້ນເດ້ ມີແຕ່ທາງແມ່ພິມເພິ່ນເວົ້າຫັ້ນນະ ທາງອ້າຍກໍບໍ່ທັນຮູ້ຫັ້ນນະ ວ່າຊິເຮັດແບບໃດ ກໍເລີຍວ່າຊິຖາມເພິ່ນຕອນແລງ ຖາມທາງແມ່ເພິ່ນວ່າໃຫ້ເຮັດແບບໃດຫັ້ນນະ ຖ້າຢາກໃຫ້ທີມງານເຮົາຊ່ອຍ ໃຫ້ແບບໃດແບບໃດຫັ້ນນະ ມັນຊິເປັນ ຖ້າວ່າມີແຕ່ວ່າເຮົາມານີ້ກໍຈັກໂຕໃດເຮົາກໍບໍ່ຮູ້ເດ້ ເຮົາບໍ່ຮູ້ວ່າຊິໂຕໃດໂຕໃດ ຊິວາງໂຕໃດເຮົາກໍບໍ່ຮູ້ແມ່ນບໍ່ ເພາະເຮົາບໍ່ຮູ້ວ່າແບບເຮືອນຄົວເດີມແບບໃດແບບໃດເດ້ ວ່າຊິເຮັດແບບໃດນະ ຕາມແມ່ເພິ່ນບອກ ຫຼືວ່າຍ່າງໂຕນີ້ລົງບໍ່ ລົງໂຕນີ້ບໍ່ ຍ່າງໂຕນີ້ບໍ່ ເຫັນມັນຄັນໄດຢູ່ນີ້ພໍດີນະ ຍ່າງໂຕນີ້ບໍ່ໄດ້ແລ້ວນີ້ ຕ່ຳໃສ່ ເຈົ້າຈະໄດ້ຍ່າງແຕ່ພຸ້ນຄືເກົ່າ ເຂົ້າໃຈບໍ່? ຄັນເຈາະບ່ອນນີ້ໄດ້ອີກ ແຕ່ເຮົາບໍ່ຢາກເຈາະຕິ ເຮັດແລ້ວແລ້ວເລີຍແມ່ນບໍ່? ສ່ຳປະຕູນີ້ເຈາະ ນີ້ກໍເຈາະກໍໄດ້ ສ່ຳປະຕູ ໄອ້ແດງເຈາະໃຫ້ກໍໃສ່ປະຕູ ກໍຍາກຫຍັງ ກໍລົງມາເລີຍນີ້ ລົງໃສ່ນີ້ປຶບກໍນີ້ເຮັດປະຕູບັດນີ້ ເຂົ້າມາເລີຍ ພ້ອມ ເອົາດິນເຂົ້າກໍປະມານນີ້ແຫຼະ ປະມານ 20 ເນາະ ມັນຈຶ່ງບໍ່ເປື້ອນ. ຄັນຊິເທເລີຍຕາມພື້ນນີ້ເປື້ອນເດ້ ນ້ຳໄຫຼເຂົ້າ. ເອົາຂຶ້ນອີກນີ້ສູງໆນີ້ ໂຕນີ້ຄວັດໃຫ້ເປັນຫ້ອງ ບໍ່ໃຫ້ຈ້ຳປານໃດໃສ່ຫ້ອງນ້ຳ. ໄອ້ແດງວ່າຊິເຮັດຈ້ຳເລີຍ ບໍ່ໄດ້ ຈ້ຳເລີຍເນາະ. ປະມານນີ້ເນາະ ພໍ່ຝົນ ປະມານເຮົາຍ່າງໄດ້ນະ ສ່ຳນີ້ເນາະ ເຫັນແດ່ ພໍອະນາໄມໄດ້ນະ. ບາງທີເຮົາຢາກໄວ້ນັ້ນໄວ້ນີ້ ໄວ້ພອກໄວ້ພື້ນໄວ້ຖານກໍໄດ້ ພີ່ນ້ອງເອີຍ. ສຳເລັດເນາະ ສຳເລັດ. ແຕ່ວ່າມື້ໃດທີ່ວ່າ ຈຶ່ງປະສານກັນໃໝ່ ແມ່ນ ໃຫ້ອ້າຍໂທຫານ້ອງກໍໄດ້ ເພາະວ່ານ້ອງກໍຄືວ່າແນວໃດ ບໍ່ຮູ້ນະ ກ່ຽວກັບເຮືອນກັບຊານ. ກັນນັ້ນແຫຼະ ປຶກສາກັນນັ້ນແຫຼະ. ປຶກສາກັນ ແຕ່ວ່າມື້ໃດມັນຊິເອົາຕີນເສົາ ຖ້າວ່າໝູ່ບໍ່ມາສົ່ງ ເຮົາກໍເອົາລົດບ່າວພົນຫັ້ນແຫຼະ ຮອນໄດກໍໄດ້ເນາະ ມາແກ້ວຢູ່ນີ້ ແຕ່ເຂົາຊິມາສົ່ງຢູ່ຕິ. ຢູ່ໃສ? ຄັນໂທຫາສ່ຽວກໍຊິເອົາມາສົ່ງຢູ່ດອກ. ຢູ່ກິນລາຍນີ້ບໍ່? ໂດຍ ຢູ່ກັບກາເຟ ເພິ່ນມາສົ່ງຢູ່ດອກ ສີ່ເສົາກໍໄດ້ ຫົກເສົາເພິ່ນກໍມາສົ່ງ. ແຕ່ວ່າທາງແມ່ເພິ່ນຊິເອົາແບບໃດນະ ເຮົາກໍຍັງບໍ່ທັນຮູ້. ທາງອ້າຍຊິປະສານເບິ່ງຕອນແລງ ຖາມເພິ່ນລະອຽດ ແລ້ວກໍແຈ້ງງົບເງິນໃຫ້ຊ່າງເພິ່ນເນາະ ເງິນຊິໃຊ້ ເອີ້ນວ່າຊິລົງກ່ອນ ຊື້ຊາຍກັບແຮ່ ແລ້ວກໍເຫຼັກ ແລ້ວກະໄມ້ແປ້ນນະ ຄັນວ່າຕີແບບ ຄັນວ່າເທເນາະ ໃສ່ໄມ້ແປ້ນເອົາ ຊື້ໄມ້ແປ້ນນີ້ມີແລ້ວ. ຊິເຮັດແບບໃດ ຕາມແມ່ເພິ່ນເວົ້າ ໄດ້ລົມກັນບໍ່ກັບແມ່ບໍ່ ແມ່ພິມ ເຮັດແບບໃດ ເອົາໄມ້ແປ້ນແອ້ມບໍ່? ໂດຍ ເອົາໄມ້ແປ້ນໃສ່ ເຮັດເປັນໂຕຕາໜ່າງ. ໂດຍ ຄ້າຍໆຄືຕາໜ່າງຕອນນັ້ນ. ຄັນແນວນັ້ນກະເຮັດ ຄືວ່າຕີເອົາຫັ້ນນະ ຕີ ຕີກາວ ຕີນັ້ນເອົາ ສະເພາະເຮືອນຄົວກໍແບບນັ້ນຫັ້ນແຫຼະ. ໄປກໍມັນກໍບໍ່ເອົາ ແຕ່ວ່າເຮົາໄດ້ກອກອີກ. ເພາະວ່ານ້ອງເພິ່ນກໍດັງອັນນັ້ນເດ້ ບໍ່ແມ່ນວ່າດັງຖ່ານເນາະ. ໂດຍ ແຕ່ວ່າຄວັນກົມໝົດແລ້ວພີ່ນ້ອງເອີຍ. ນີ້ແຫຼະດັງຕົ້ນຟືນບັກໃຫຍ່ບັກໃຫຍ່ນີ້ແຫຼະ ຜ່າປົວໆ ເອົາຕອນນັ້ນແຫຼະແມ່ນບໍ່? ບໍ່ຍາກ ໄດ້ຕໍ່ບັດນີ້ ມີແຕ່ແລ້ວແຫຼະ ມີແຕ່ກັບຫັ້ນແຫຼະ. ທາງເດີມມີຫຍັງ ໂດຍ ຂອບອົກຂອບໃຈທີມງານເບິດທຸກຄົນເດີ ທີ່ມາຊ່ອຍມ້າງນ້ອງດື່ມຈົນແລ້ວ. ຂອບອົກຂອບໃຈຫຼາຍໆເດີ. ໂດຍ ຂໍສຸຂະພາບແຂງແຮງເດີ ລ່ຳໆລວຍໆ ຕະຫຼອດປີຕະຫຼອດໄປເດີ. ສາທຸ. ໂດຍ ໂດຍ ເທົ່າກັນດ້ວຍ. ໂອເຄ ພໍດີເລີຍ ກັບແລ້ວບັດນີ້ທຸກຄົນ. ໂດຍ ໃຈຫຼາຍທາງບ່າວພົນກະ ໂທລະສັບກໍເປີດກ້ອງໜ້າກ້ອງຫຼັງບໍ່ໄດ້ ຕ້ອງບັນທຶກກ່ອນ. ບໍ່ໄດ້ບໍ່? ຈັກເປັນຫຍັງ. ມັນໝົດແລ້ວເດ້. ໂອເຄ ພີ່ນ້ອງ ບ່າວສາຍກໍຊິຈົບຄລິບກ່ອນ. ຄັນວ່າເອົາໂຕນີ້ມາໃສ່ນີ້ກໍໄດ້ບໍ່? ສົມມຸດວ່າ ໄດ້ເດ້ ໄດ້ ຫົວໃຜຫົວມັນ. ແມ່ນ. ໂຕຫົວດູດນີ້ໜ້າຕາມັນແບບລະຫັດຕ່າງ. ແມ່ນນະ ຄັນ ຊັ້ນ ບ່າວສາຍ ຄືກັນ ແຕ່ວ່າລະຫັດຕ່າງ. ສາວນິດ ພີ່ນ້ອງເອີຍ ສະບາຍດີເດີ. ສະບາຍດີອີກຄັ້ງເນາະ. ໂດຍ. ໂອເຄ ພີ່ນ້ອງ ບ່າວສາຍກໍຊິໄດ້ຈົບຄລິບ ແລ້ວກໍຊິອອກເດີນທາງກັນເລີຍພີ່ນ້ອງ. ກໍຂໍອວຍພອນໃຫ້ພີ່ນ້ອງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີພີ່ນ້ອງ. ມີແຕ່ວ່າພົບກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວສາຍຂໍກ່າວຄຳວ່າສະບາຍດີ.